ຫາບຂຶ້ນຜ່ານສາກໄດ້ຄ່ະ ແຕ່ວ່າຕອນຫາບລົງ ຫາບລົງມາບໍ່ໄດ້ຄ່ະ ຊິເພ. ປາດໂທ້ ທິດາລາວຄືມາໂດ່ງດັງປ່ຽງປັ້ງ ມີເງິນມີຄຳຫຼາຍແທ້ນໍ. ຢູ່ປະເທດໄທກໍໄດ້ເປັນເຈົ້າຂອງກິດຈະການເຊເວັ່ນວ່າຊັ້ນເດ. ກັບໄປຢາມປະເທດລາວກໍເປັນເຈົ້າຂອງທຸລະກິດເຊັ່ນດຽວກັນ, ເຈົ້າຂອງໂຮງສີເຂົ້າ. ຂ້ອຍເຊື່ອແນ່ວ່າບ້ານແບບນີ້ຢູ່ໃນປະເທດໄທບໍ່ມີໃຫ້ເຫັນແລ້ວ. ໄປເຖິງບ້ານປຶບ ຖ່າຍທຳໜັງສັ້ນຕໍ່ທັນທີ. ເຫດການນີ້ຈະເປັນແນວໃດ? ເຈ ບ່າວລາວຈະພາທ່ານຜູ້ຊົມໄປຟັງພ້ອມໆກັນ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖືເປັນຢ່າງສູງ. ມາພົບມາພໍ້ກັບຂ້ອຍ ເຈ ບ່າວລາວ ຄລິບນີ້ເປັນເລື່ອງລາວຂໍ້ມູນຂ່າວສານ ຂໍໂຍກຍ້າຍຈາກນ້ອງອາອາຍ ສະກຸນນະພອນ ພໍ່ນົກ ພົງສະກອນ ແຫ່ງສຽງວິຫົກ ກັບຄືນມາອ່ານຂ່າວເລົ່າຂ່າວຂອງນ້ອງທິດາລາວ ລູກສາວພໍ່ພູ ສີວິໄລ ກັບແມ່ເຜິ້ງ. ມື້ວານນີ້ນີ້ກະບໍ່ໄດ້ເຮັດຄລິບເຮັດຂ່າວ ເພາະວ່າຫຍັງວ່າຕິ? ກວ່າຈະເຫັນຄລິບການເຄື່ອນໄຫວຂອງນ້ອງທິດາລາວກະປ່າເອົາເຂົ້າປະມານ 7-8 ໂມງແລ້ວ ຂ້າມໂຂງໄປເຖິງສະຫວັນນະເຂດເນາະ ກະໄດ້ໄປນອນພັກຜ່ອນຢູ່ທາງໂຮງງານນ້ຳກ້ອນ ພໍ່ແມ່ຂອງນ້ອງໄອສ໌. ຫຼັງຈາກນັ້ນຕື່ນເຊົ້າມາແລ້ວກະຈຶ່ງເຫັນຂ່າວຄາວວ່າກຳລັງເດີນທາງໄປສະຖານທີ່ແຫ່ງໜຶ່ງວ່າຊັ້ນເດ. ໂອ້ຍ ນ້ອງທິດາລາວກໍດີອົກດີໃຈເດ້ ເພິ່ນກໍໄດ້ມີ FC ແຟນຄລັບມາກໜ້າຫຼາຍຕາຮອບອ້ອມລຸ່ມເພິ່ນເນາະ. ພໍ່ພູ ສີວິໄລ ບໍ່ລໍຊ້າ ໄປນອນພຽງແຕ່ຄືນດຽວ ຕື່ນເຊົ້າມາກໍລຸຍຖ່າຍທຳໜັງສັ້ນຕໍ່. ທີແລກກໍຄິດວ່າແມ່ນຊິພາກັນໄປຖ່າຍທຳ MV ບໍ່ຮູ້ວ່າຖ່າຍທຳ MV ໃດ ອັນນີ້ບໍ່ຊາບ. ແຕ່ວ່າປັດຈຸບັນນີ້ຄືເລື່ອງແລກເນາະ ພາລະກິດແລກທີ່ພໍ່ພູ ສີວິໄລມາ ກໍຄືມາຖ່າຍທຳໜັງສັ້ນເລື່ອງນັ້ນໃຫ້ມັນຈົບ. ສາກທີ່ຫາບນ້ຳຂຶ້ນບ້ານ, ສາກທີ່ກຳລັງຕຳເຂົ້າ, ທ່ານຜູ້ຊົມ, ເຊິ່ງເປັນພາບບັນຍາກາດປັດຈຸບັນນີ້ ກ້າເວົ້າໄດ້ເລີຍວ່າຢູ່ໃນພາກພື້ນປະເທດໄທ ບໍ່ມີໝູ່ບ້ານແຫ່ງໃດມີບ້ານແບບນີ້ຢູ່ແລ້ວ. ເພາະເສດຖະກິດດີ, ປະເທດຈະເລີນ, ມັນກໍຈະບໍ່ມີແບບນີ້ແລ້ວ. ຖ້າຢາກໄດ້ໝູ່ບ້ານແບບນີ້ ຕ້ອງຂ້າມມາຫາທີ່ຕົ້ນຕຳຮັບຢູ່ທີ່ຝັ່ງລາວ. ເພາະສະນັ້ນ ພໍ່ພູ ສີວິໄລ ມີຄວາມຈຳເປັນຕ້ອງໄດ້ເອົາສາກນີ້ໄປເຂົ້າໃນໜັງ, ກໍເລີຍຕ້ອງໄດ້ຂ້າມນ້ຳໂຂງມານັ້ນເອງ. ເປັນພາບນ້ອງໄອສ໌ຫາບນ້ຳ, ມີຄຸເຫຼັກສອງໃບ, ມີໄມ້ຄານ ຫາບຂຶ້ນເຮືອນ, ເຮືອນກະຂັ້ນໄດສີ່ຫ້າຂັ້ນ ກະສັ່ນລັອກກອກຢູ່. ໂອ້ຍ ຜູ້ບໍ່ເຄີຍຂຶ້ນບໍ່ເຄີຍລົງນີ້ຫົວປັກແທ້ໃດ໋ທ່ານຜູ້ຊົມເນາະ. ໂຕນ້ອງທິດາລາວກໍວ່າ ຢູ່ກຸງເທບກຸງໄທກໍເປັນທຸລະກິດ, ກັບມາລາວກໍເປັນເຈົ້າຂອງໂຮງສີ. ໂຮງສີຂອງນ້ອງທິດາລາວໜ້າຕາເປັນແນວໃດ? ຢາກຈະພາທຸກຄົນໄປຊົມຄລິບນີ້ເນາະ, ໄປຊົມຄລິບນີ້ ວ່ານ້ອງທິດາລາວເປັນເຈົ້າຂອງໂຮງສີ, ໂຮງສີແນວໃດນັ້ນ ໃຫ້ໄປຊົມ. ແມ່ເຜິ້ງຈົນອອກປາກອອກຄຳ, ໂອ້ ເປັນເຈົ້າຂອງໂຮງສີບໍ? ຊັ້ນມື້ແລງນີ້ຂໍຝາກທ້ອງແດ່ເດີ, ຂໍກິນເຂົ້າກິນນ້ຳນຳຈັກຄາບແດ່ເດີ ວ່າຊັ້ນ. ໄປເບິ່ງຄລິບນີ້ແລ້ວ ຈັ່ງມາພໍ້ກັບເຈ ບ່າວລາວໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ລາວ ໜູມີທຸລະກິດເປັນຂອງຕົວເອງແລ້ວເດ້ຄ່ະ. ປານນັ້ນນະ? ອີຫຍັງອະ? ເຮັດທຸລະກິດຫຍັງ? ທຸລະກິດໂຮງສີເຂົ້ານັ້ນ. ເຮັດຕັ້ງແຕ່ຍັງບໍ່ໄດ້ໄປກຸງເທບພຸ້ນນະ. ປາດ ເປັນເຈົ້າຂອງທຸລະກິດໂຮງສີເຂົ້າ. ແມ່ນຄ່ະ. ບໍ່ທຳມະດາ. ໃສດຽວນີ້ໂຮງສີ? ຄືຊິຄັກຊິແນ່. ນີ້ ສອງອັນນີ້ ນີ້. ໂອ້ ນີ້ຊິໂຮງສີເຂົ້າ. ແມ່ນຄ່ະ. ປາດ ເຈົ້າຂອງທຸລະກິດຕົວະນີ້. ແມ່ນຄ່ະ. ໂອ້ ມັນບໍ່ຍາກດອກວິທີເຮັດນະ. ເຮັດໃຫ້ແມ່ເບິ່ງກັນ. ຫາຢ່າງນີ້ຂຶ້ນແລ້ວກໍຕຳຊິ ໄປຖືກທາງບໍ່ລະ. ໂອ້ ນີ້ຊິໂຮງສີເຂົ້າເພິ່ນ. ແມ່ນຄ່ະ. ໂອເຄ ໂອເຄ ມື້ແລງຝາກທ້ອງແດ່ເດີ ເຈົ້າຂອງທຸລະກິດໃຫຍ່ເອີຍ. ໄດ້ເລີຍ. ຫາບຂຶ້ນຜ່ານສາກໄດ້ຄ່ະ ແຕ່ວ່າຕອນຫາບລົງ ຫາບລົງມາບໍ່ໄດ້ຄ່ະ ຊິເພ. ນີ້ຄືບັນຍາກາດສົດໆ ໄດ້ມາຈາກພໍ່ພູ ສີວິໄລເນາະທ່ານຜູ້ຊົມ, ກຳລັງລວມຕົວກັນຖ່າຍທຳຕັ້ງແຕ່ຊ່ວງສາຍໆ ບ່າຍໆ ພຸ້ນແຫຼະ. ບໍ່ຮູ້ວ່າຊ່ວງຕົກຕອນແລງມານີ້ເນາະ ເຂົາເຈົ້າຈະໄປຢູ່ໃສ ກິນເຂົ້າຢູ່ໃສ, ອາດຈະໄປກິນເຂົ້າຢູ່ທີ່ບ້ານພໍ່ເຖົ້າແມ່ເຖົ້າ ບ້ານຕາບ້ານຍາຍຂອງນ້ອງທິດາລາວລະມັ້ງທ່ານຜູ້ຊົມເນາະ. ເຊິ່ງມັນເປັນພາບບັນຍາກາດເຊິ່ງວ່າຫາໄດ້ຍາກ. ຂະໜາດເຈ ບ່າວລາວຢູ່ເມືອງລາວແທ້ໆນະ ໝູ່ບ້ານເກົ່າແກ່ຂອງເຈເບົາລາວກໍບໍ່ໄດ້ເປັນບ້ານແນວນີ້ໃດ໋. ສ່ວນໃຫຍ່ລະຈະເຮັດດ້ວຍໄມ້ແປ້ນໝົດແລ້ວ ມຸງດ້ວຍອັນນະສັງກະສີໝົດແລ້ວ ແຕ່ວ່າບ້ານຢູ່ໝູ່ບ້ານແຫ່ງນີ້ນີ້ນະເນາະ ກໍຖືວ່າຍັງເປັນບ້ານລຸ້ນເກົ່າຢູ່ ຝາໄມ້ເຮ້ຍ ມຸງສັງກະສີ ຂັ້ນໄດສີ່ຫ້າຂັ້ນ ແລ້ວກໍເຮືອນນີ້ຄົບສຸດກໍຄືວ່າມີເຕົ້າເຮືອນໃຫຍ່ ມີຊານ ຊານກໍຄືເຂົາເອີ້ນວ່າບ່ອນທີ່ເຂົາເອົາໄວ້ນ້ຳ ໄວ້ໃຊ້ ໄວ້ສອຍ ລ້າງຖ້ວຍລ້າງທູເນາະ ແລ້ວກໍຈະມີເຮືອນຄົວ. ນອກຈາກມີເຮືອນຄົວແລ້ວ ກໍເຮືອນຄົວກັບຊານນີ້ຈະຕ້ອງຕິດກັນເນາະ ມີເຮືອນຄົວ ມີຊານ ແລ້ວກໍມີເຕົ້າເຮືອນໃຫຍ່ ແລ້ວກໍມີລະບຽງ ລະບຽງບ້ານ ເຮົາເອີ້ນວ່າລະບຽງ ພາສາລາວເອີ້ນວ່າຫຍັງເນາະ ເຊຍ ພາສາບ້ານເຈເບົາລາວຢູ່ບ້ານນອກເອີ້ນວ່າເຊຍ ກໍຄືລະບຽງ. ລະບຽງນີ້ຈະຕິດເຕົ້າເຮືອນໃຫຍ່ ແຕ່ວ່າຂັ້ນກັນດ້ວຍຝາ. ຕື່ນເຊົ້າມາເຮົາກໍເປີດປະຕູອອກມາ ແລ້ວກໍປິດປະຕູໄວ້ ເຮົາກໍຊິມານັ່ງໂອ້ລົມກັບໝູ່ກັບພັກກັບພວກຢູ່ໝ່ອງເຮົາເອີ້ນລະບຽງນັ້ນລະ ເອີ້ນວ່າເຊຍນັ້ນນະ. ເຊິ່ງມັນເປັນເຮືອນທີ່ຄ່ອນຂ້າງວ່າສົມຄວນແກ່ຈະອະນຸລັກໄວ້ເນາະ. ຢູ່ທາງບ້ານເຈເບົາລາວນີ້ອະນຸລັກໄວ້ໃດ໋ ເຖິງແມ່ນວ່າໂລກມັນຈະຈະເລີນກໍຢ່າ ແຕ່ຫ້າມມ້າງເຮືອນແບບເກົ່າ ອະນຸລັກໄວ້ແບບຈີນ. ເຈົ້າມີເງິນມີຄຳເຈົ້າກໍປຸກຫຼັງໃໝ່ ຫຼັງເກົ່ານີ້ອະນຸລັກຮັກສາໄວ້ເພື່ອການທ່ອງທ່ຽວ. ມັນເປັນລັກສະນະແບບນີ້ນະທ່ານຜູ້ຊົມເນາະ. ແລະຂ້ອຍເຊື່ອວ່ານະ FC ແຟນຄລັບ ໂດຍສະເພາະພີ່ນ້ອງຊາວໄທ ຖ້າຜູ້ໃດຍັງບໍ່ຊື້ບັດຈອງຕົວເບິ່ງໜັງເລື່ອງນີ້ ພວກເຈົ້າຈະເສຍໃຈແນ່ນອນ. ພວກເຈົ້າຈະບໍ່ໄດ້ເຫັນພາບບັນຍາກາດເດີມໆ ທີ່ພວກເຈົ້າເຄີຍໃຊ້ຊີວິດຢູ່. ຂ້ອຍເຊື່ອວ່າຄົນທີ່ອາຍຸ 40 50 ປີຍ້ອນໄປ ຖ້າເປັນຄົນພາກອີສານ ຕ້ອງເຄີຍຢູ່ເຮືອນຊານບ້ານຊ່ອງແບບນີ້. ເຫັນແວັບແລກພວກເຈົ້າກໍຊິສະເທືອນຫົວໃຈເລີຍ ໂອ້ຍ ຄິດຮອດສະໄໝກ່ອນຕອນຂ້ອຍຍັງນ້ອຍນີ້ ເຫັນບໍ່? ຖ້າຜູ້ໃດຢາກຍ້ອນອະດີດໄປຕັ້ງແຕ່ຕອນພວກເຈົ້າຍັງນ້ອຍໆ ຕ້ອງໃຫ້ຊື້ບັດຈອງຕົວເບິ່ງໜັງສັ້ນເລື່ອງນີ້ ແລ້ວພວກເຈົ້າຈະໄດ້ຍ້ອນອະດີດໄປຢ່າງສົມໃຈແນ່ນອນ. ສຳລັບຂ້ອຍຄິດວ່າແນວນັ້ນນະ. ອັນນີ້ພຽງແຕ່ເຂົາເຈົ້າປ່ອຍອອກມາເລັກໆນ້ອຍໆໃດ໋ ມັນຍັງຈະມີເລື່ອງລາວທີ່ໜ້າຕື່ນເຕັ້ນຫຼາຍກວ່ານີ້ ທີ່ພວກເຈົ້າຈະໄດ້ພົບໄດ້ພໍ້. ຂ້ອຍບໍ່ແມ່ນເຈົ້າຂອງໜັງ, ຂ້ອຍບໍ່ໄດ້ມາໂຄສະນາ, ລາວບໍ່ໄດ້ຈ້າງໃຫ້ຂ້ອຍມາໂຄສະນາ, ແຕ່ຂ້ອຍອີງຕາມເນື້ອຜ້າ, ພາບບັນຍາກາດທີ່ເຈເບົາລາວເຫັນ. ມັນຄົງຈະອອກໄປແນວນີ້ໆ ເຊິ່ງເຈເບົາລາວເຄີຍຢູ່ບ້ານນອກ, ເຄີຍຫາບນ້ຳ, ເຖິງແມ່ນວ່າຂ້ອຍຜູ້ຊາຍ ຂ້ອຍກໍເຄີຍຫາບນ້ຳ. ປົກກະຕິວຽກນີ້ຕ້ອງເປັນວຽກຜູ້ຍິງ, ແຕ່ບັງເອີນບ້ານເຈເບົາລາວ ເອື້ອຍອ້າຍນ້ອງທີ່ເປັນຜູ້ຍິງ ເຂົາເຈົ້າໜີມາຢູ່ໃນເມືອງກ່ອນແລ້ວ, ເຫຼືອແຕ່ຜູ້ຊາຍ. ເຈເບົາລາວຈຳເປັນຕ້ອງໄດ້ຫາບ, ແຕ່ວ່າຜູ້ຊາຍບໍ່ໄດ້ຫາບໃສ່ຄຸແບບນີ້ໃດ໋, ບໍ່ໄດ້ຫາບໃສ່ຖັງເຫຼັກແບບນີ້ໃດ໋. ໄປເອົາຕຸກອັນນ່າ ນ້ຳມັນເຄື່ອງຂອງລົດໃຫຍ່ຫັ້ນນະ ມາລ້າງໆ ແລ້ວກໍຫ້ອຍໃສ່ເບື້ອງລະສອງເປັນສີ່ໜ່ວຍ ຫາບໄປ. ເອີຍ ທ່ານຜູ້ຊົມເອີຍ ມີຄວາມສຸກ. ຢາກໃຫ້ໜັງເລື່ອງນີ້ແລ້ວໄວໆ ຕັດຕໍ່ໄວໆ ຢາກເຫັນແລ້ວເນາະ. ວັນທີ 29 ນີ້ເລີ່ມສາຍ, ຄັນວັນທີ 29 ນີ້ເລີ່ມສາຍ ກໍຈະເລີ່ມສາຍສາກແລກທີ່ຖ່າຍທຳຢູ່ປະເທດໄທ. ຊົ່ວສາກໂຕນີ້ໜ້າຈະຢູ່ສາກສຸດທ້າຍລະມັ້ງ ທ່ານຜູ້ຊົມເນາະ. ເອົ້າ ໂອເຄເນາະ, ຄລິບນີ້ກໍເອົາເລື່ອງລາວຂອງນ້ອງທິດາລາວມາຝາກມາຕ້ອນ FC ແຟນຄລັບພຽງສ່ຳນີ້ກໍແລ້ວກັນ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດຄລິບດີໆແບບນີ້ຕະຫຼອດໄປ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ກໍສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ ສະບາຍດີ.